ແມ່ ຄ່າດອງເຮົາເທົ່າໃດເດີ? ພໍດີ FC ເພິ່ນຖາມວ່າຄ່າດອງເຮົາເທົ່າໃດ? 30 ລ້ານ. ສະບາຍດີ ສະຫວັດດີຄັບຜົມ. ມື້ນີ້ກໍຊິມາຕອບຄອມເມັນພີ່ຄົນໜຶ່ງ ພີ່ນ້ອງນີ້ ທີ່ຄອມເມັນມາບອກວ່າ ບ່າວລາວ ຖ້າມີແຟນເປັນຄົນລາວນີ້ ຖ້າມີແຟນຄົນລາວນີ້ ຄ່າສິນສອດເທົ່າໃດ? ແຟນບ່າວລາວ ຄ່າສິນສອດເທົ່າໃດ ພີ່ນ້ອງ? ນັ້ນແຫຼະ ກໍຄືຢ່າງທີ່ຕົ້ນຄລິບເຮົາບອກພີ່ນ້ອງ ໂທຖາມແມ່ເນາະ ລືມຮອດຄ່າດອງເຈົ້າຂອງ ລືມຮອດຄ່າສິນສອດຕົວເອງ ພີ່ນ້ອງເນາະ. ຄ່າສິນສອດລະ 30 ລ້ານ ພີ່ນ້ອງ 30 ລ້ານ 30 ລ້ານກີບ ດູລວຍເນາະ 30 ລ້ານກີບເນາະ. ທອດນີ້ 25 ລ້ານ. ໂອ້ຍ ແລ້ວກໍມາຈັກປີແລ້ວ? ທອງບາດໜຶ່ງ ແລ້ວກໍໝູນ້ອຍໂຕໜຶ່ງ ພີ່ນ້ອງເນາະ. ດຽວເຮົາອະທິບາຍໃຫ້ພີ່ນ້ອງເຂົ້າໃຈເນາະ ສຳລັບພີ່ທີ່ຖາມເຮົາມາແບບຊີ້ນະເນາະ. ຄື 30 ລ້ານນີ້ເນາະ ຕາມປະເພນີຂອງຄົນລາວເຮົາ ເວລາແບບວ່າແຕ່ງງານ ຫຼືວ່າແບບໃຊ້ຊີວິດຄູ່ແບບຊີ້ເນາະ ຄ່າດອງກະ 30 ລ້ານນີ້ ຄືແບບຜູ້ເຖົ້າຜູ້ແກ່ເຂົາເຈົ້າຄຸຍກັນເນາະ ຄຸຍກັນວ່າ 30 ລ້ານເດີຄ່າດອງນີ້ ແຕ່ວ່າເງິນຈິງໆອະ ມັນບໍ່ໄດ້ຮອດ 30 ລ້ານກີບເນາະ. ຄືເຂົາເອີ້ນວ່າຢູ່ລາວຫາ ເງິນທອດ ເງິນທອດນີ້ກໍຄືເງິນຖອກ ຖອກໃຫ້ຜູ້ຍິງຫັ້ນນະ ຖອກໃຫ້ຜູ້ຍິງ ແບບເອົາໄປມອບໃຫ້ຜູ້ຍິງແບບຊີ້ນະ. ກະສຳລັບເຮົາ ເຮົາກະມອບໃຫ້ເມຍນີ້ 25 ລ້ານ 25 ລ້ານ ຖ້າເປັນເງິນບາດກະປະມານ 30,000 ນິດໆເນາະ ປະມານ 30,000 ນິດໆ ເພາະວ່າອັນນີ້ມັນກະຜ່ານໄປ 10 ກວ່າປີແລ້ວເນາະ ທີ່ເຮົາແຕ່ງງານເນາະ 10 ກວ່າປີແລ້ວພີ່ນ້ອງ. ແລ້ວກະທອງບາດໜຶ່ງ ບາດໜຶ່ງນີ້ກະບໍ່ໄດ້ຈ່າຍເບິດພີ່ນ້ອງເນາະ ກະຄືບາດໜຶ່ງກະເອົາໃຫ້ແຄ່ 2 ສະຫຼຶງເນາະ. ຈະຕິດຂ້ອຍໄວ້ເດ້. ແມ່ນ ຕິດໄວ້ພີ່ນ້ອງ ກະຕາມແບບວ່າເຖົ້າແກ່ ຫຼືວ່າຜູ້ໃຫຍ່ເພິ່ນຄຸຍກັນນັ້ນແຫຼະ ເຮົາບໍ່ກ່ຽວ. ແລ້ວມື້ໃດເຈົ້າຊິຈ່າຍຂ້ອຍເບິດ 2 ບາດ? ດຽວມີເງິນກະຊິຊື້ໃຫ້ໃໝ່ດອກ. ນີ້ ຖ້າອັນ FC ຜູ້ນີ້ເພິ່ນບໍ່ລືມເພິ່ນ ຂ້ອຍກໍຊິບໍ່ ຂ້ອຍກໍຈົນລືມໄດ໋ນີ້. ເຈົ້າຕ້ອງຫາມາຄືນຂ້ອຍໄດ໋. ເຈົ້າຕ້ອງອອກຖອກໃຫ້ມັນເບິດແມ້ ລູກຜູ້ຊາຍແມ້. ດຽວຫາເງິນຊື້ໃຫ້ອີກດອກ 2 ສະຫຼຶງ. ຜູ້ຍັງຄ້າງຈ່າຍຄ່າດອງອີກ 10 ກວ່າລ້ານ. ກໍເປັນອີກບາດໜຶ່ງ. ທອງກໍຍັງ 2 ສະຫຼຶງພຸ້ນນະ. ເອົາໃຫ້ອັນອີກ 2 ສະຫຼຶງກໍເປັນບາດໜຶ່ງແມ່ນບໍ່? ດຽວຫາເງິນໃຫ້. ໂອ້ຍ ຈະເປັນພະຍານຊ່ອຍກັນເດີຈຸເຈົ້າ. ບໍ່ແມ່ນ ອີຄົນນີ້ບໍ່ໜ້າຄອມເມັນມາເລີຍ. ເປັນພະຍານຊ່ອຍຂ້ອຍເດີຈຸເຈົ້າ. ເນີ້ຍ ຄອມເມັນນີ້ຕ້ອງຮັບຜິດຊອບຜົມເດີນີ້ເດີ. ນີ້ຖ້າເພິ່ນບໍ່ທວງມາ ຂ້ອຍຈະລືມເດ້ນີ້. ແມ່ນ. ຈະລືມອີ່ຫຼີແມ່. ເພາະວ່າໄອ້ທອງໃຫ້ບາດໜຶ່ງພີ່ນ້ອງເນາະ ແຕ່ວ່າໃຫ້ຈິງໆອະ 2 ສະຫຼຶງ ແລ້ວຄ້າງອີກ 2 ສະຫຼຶງ ກໍຕ້ອງເປັນບາດໜຶ່ງແມ່ນບໍ່? ກໍທຸກມື້ນີ້ກໍຍັງບໍ່ໄດ້ໃຫ້. ກໍງຽບມາຕະຫຼອດເດ້ນີ້ ອັນນີ້ເຮົາກໍບໍ່ໄດ້ຮູ້ດອກ. ເອົາແລ້ວ ນີ້ ກ່ອນໜ້ານີ້ໂທຖາມແມ່ແລ້ວ ນີ້ກໍໂທຖາມ ແມ່ນ. ດຽວ 2 ສະຫຼຶງຊື້ໃຫ້. ງຽບມາຕະຫຼອດນີ້. ດຽວ 2 ສະຫຼຶງຊື້ໃຫ້. ໂອ້ ຂອບໃຈອ້າຍຜູ້ນີ້ຫຼາຍໆເດີ ທີ່ໂທຖາມເດີ. ອັນນີ້ເລື່ອງສຳຄັນມາກໆເລີຍເດ້ນີ້ຈຸເຈົ້າ. ໂອ້ຍ ບໍ່ໜ້າຄອມເມັນມາເລີຍເນາະວ່າຄ່າສິນສອດເມຍເທົ່າໃດວ່າຊັ້ນນະ. ເມຍເລີຍທວງເລີຍພີ່ນ້ອງ ແບບວ່າຍັງຄ້າງເພິ່ນ 2 ສະຫຼຶງເພິ່ນນະ ເພາະວ່າໃຫ້ໄປແລ້ວ 2 ສະຫຼຶງ ກໍເຫຼືອອີກ 2 ສະຫຼຶງກໍເປັນບາດໜຶ່ງເນາະ. ອັນນັ້ນແຫຼະພີ່ນ້ອງ ຕາມປະເພນີແລ້ວກໍຢູ່ລາວເຮົາກໍຊິແບບນີ້ແຫຼະ. ມັນກໍຊິແລ້ວເລີຍທຸກຄົນ. ມັນກໍແລ້ວເລີຍຫັ້ນແຫຼະ. ດຽວມີເງິນກໍຈັ່ງຊິຊື້ໃຫ້ ຫາເງິນກ່ອນ. ຈົນມີລູກແລ້ວເນຍ. ກະເອົາລູກກ່ອນເດ້ ກໍຍັງບໍ່ທັນໄດ້ຊື້ໃຫ້ ວ່າຊິຊື້ໃຫ້ຢູ່. ນີ້ ເປັນພະຍານໃຫ້ຈຸຂ້ອຍແດ່ເດີຈຸເຈົ້າ. ລາວເຮັດຄລິບໄປເລື້ອຍໆ ຂ້ອຍເກັບໄປເລື້ອຍໆ ໄປເລື້ອຍໆ ແບບຊີ້ເນາະ ເກັບໜ້ອຍ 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 ເກັບໜ້ອຍໄປເລື້ອຍໆ ແບບຊີ້ ດຽວກໍໄດ້ຫຼາຍກໍຊື້ໃຫ້ດອກ. ບໍ່ ນີ້ກະພີ່ນ້ອງເຂົ້າມາຕິດຕາມ ແລ້ວກໍເຂົ້າມາໃຫ້ກຳລັງໃຈແດ່ເດີພີ່ນ້ອງ ເພື່ອຈະຫາເງິນຊື້ທອງ 2 ສະຫຼຶງໃຫ້ເມຍ. ບໍ່ຮູ້ວ່າອັນຢູ່ພີ້ປະເພນີເພິ່ນຄ້າງແບບເຮົາບໍ່ນີ້? ເຮົາກໍບໍ່ຮູ້ ບໍ່ຮູ້ວ່າຄ້າງແບບດຽວກັນບໍ່ເນາະ. ຂອກເບິດບໍ່? ສຳລັບ ແຕ່ຖາມວ່າອັນເຮົາກໍບໍ່ໄດ້ຄິດຫຍັງດອກ ນີ້ເຮົາກໍບໍ່ໄດ້ຄິດເດ້ນີ້ ຂ້ອຍບໍ່ໄດ້ຄິດເດ້ນີ້ວ່າມັນຊິມີຄ້າງຢູ່. ອັນນີ້ມັນເປັນສິ່ງທີ່ຜູ້ໃຫຍ່ຄຸຍກັນບໍ? ແມ່ນ ຜູ້ໃຫຍ່ຄຸຍກັນ ແຕ່ບໍ່ຮູ້ວ່າທາງປະເທດໄທນີ້ເພິ່ນເປັນຈັ່ງໃດພີ່ນ້ອງ ຄືຄົນລາວເວົ້າແບບຊີ້ນະເນາະ. ຢູ່ລາວເຮົານີ້ຊິແບບຄ້າງໄວ້ ບໍ່ໄດ້ຈ່າຍເບິດ. ຂ້ອຍຄິດວ່າບໍ່ຄືກັນດອກ. ຄືແບບວ່າສົມມຸດວ່າທອງບາດໜຶ່ງນະ ຄືເຮົານີ້ ຖ້າຍັງບໍ່ມີກໍບໍ່ຖອກເບິດບໍ? ທອງບາດໜຶ່ງ ແຕ່ວ່າບໍ່ໄດ້ໃຫ້ເບິດ ໃຫ້ເຄິ່ງໜຶ່ງແບບຊີ້ນະ. ຄືຄ່າດອງນີ້ ມັນຊິບໍ່ເປັນເງິນນ້ອງແຕ່ງນ້ອງບໍ່ອ້າຍ? ບໍ່ແມ່ນ ຄືຄ່າດອງນີ້ 30 ລ້ານ ແຕ່ວ່າໃຫ້ແຄ່ 25 ລ້ານພີ່ນ້ອງ. ຖ້າເປັນເງິນບາດກໍ 30,000 ກວ່າໆເນາະ ກວ່າພີ່ນ້ອງເນາະ. ເພາະວ່າມັນກໍຜ່ານໄປຫຼາຍປີແລ້ວເດ້ ເປັນ 10 ກວ່າປີແລ້ວທີ່ເຮົາແບບ ສ້າງຄອບຄົວນຳກັນແບບຊີ້ນະພີ່ນ້ອງເນາະ ປະມານນັ້ນແຫຼະພີ່ນ້ອງ. ໂອ້ ແຕ່ຍຸກສະໄໝແຕ່ກີ້ກໍ ບໍ່ແມ່ນວ່າຍຸກສະໄໝ 10 ປີຄືນຫຼັງ ເມື່ອກ່ອນ ເມື່ອກ່ອນ ເງິນ ອັນທອງແບບບາດລະ 20,000 ແມ່ນ 20,000 ກວ່າ ບາດໜຶ່ງມັນ 22,000 ເມື່ອກ່ອນນະ ມັນກໍຖືວ່າ ຖືວ່າແພງ ແພງ ແຕ່ມາບັດນີ້ມັນແຕະບໍ່ໄດ້ແລ້ວໃດ ບາດນີ້ ສອງສະຫຼຶງ ເຈົ້າຕ້ອງຫາເງິນຂີ້ແຕກຂີ້ແຕນໂລດໃດ. ບາດນີ້ບາດໜຶ່ງເທົ່າໃດ 60,000 ບໍ່? ເອີ 60,000 ບາດໜຶ່ງ ລົດລົງມາແລ້ວ 60,000 ກວ່າໆ 60,000 ກວ່າໆ ພີ່ນ້ອງ. ຕອນນັ້ນທີ່ເຮົາແບບວ່າແຕ່ງງານກັນນະ ບາດໜຶ່ງມັນ 22,000 ເນາະ ບາດໜຶ່ງແບບຊີ້ນະ ມັນກໍຍັງບໍ່ຖືວ່າແບບ ສອງສະຫຼຶງກໍໝື່ນ ຫຼາຍ ໝື່ນກວ່າບາດ. ແມ່ນ ສອງສະຫຼຶງກໍໝື່ນກວ່າບາດ ແຕ່ຕອນນີ້ມັນ 16,000 ບໍ່ ສອງສະຫຼຶງ? ບໍ່ໄດ້ ສອງສະຫຼຶງມັນ 20,000 ແລ້ວ. ບໍ່? ເອີ 20,000 ແລ້ວເນາະ ເພາະວ່າບາດໜຶ່ງມັນກໍຕັ້ງວ່າ 60,000 ແລ້ວເນາະ. 20,000 ກວ່າ 60,000 ກວ່າແລ້ວ. ນັ້ນແຫຼະພີ່ນ້ອງເນາະ ຄ່າສິນສອດຄົນລາວກໍຊິປະມານນີ້ແຫຼະ ກໍຄືຢ່າງເຮົາເວົ້າເນາະວ່າບໍ່ໄດ້ຈ່າຍທັງເບິດ ແບບຊີ້ນະ ກໍຕິດໄວ້ ແລ້ວແຕ່ຜູ້ໃຫຍ່ຄຸຍກັນເດ້ພີ່ນ້ອງ ເຮົາບໍ່ຮູ້ເລື່ອງນຳແບບຊີ້ນະ ກໍແລ້ວແຕ່ຜູ້ໃຫຍ່ທັງສອງຝັ່ງຊິແບບ ເອີ້ນຈັ່ງໃດ ຕໍ່ລອງກັນ ແບບຊີ້ນະ ວ່າຄ່າສິນສອດເທົ່າໃດເທົ່າໃດ ແບບຊິສາມາດແບບລົດລົງມາໄດ້ບໍ່ ຊິສາມາດແບບຖອກໃຫ້ທັງເບິດເທົ່າໃດ ແບບຊີ້ນະ ໃຫ້ທາງຝ່າຍຍິງແບບຊີ້ນະພີ່ນ້ອງ ກໍແລ້ວແຕ່ຜູ້ໃຫຍ່ວ່າຊິຄຸຍກັນແບບໃດແບບຊີ້ນະ. ອັນນີ້ກໍຄືປະເພນີບ້ານເຮົາເນາະ ແຕ່ວ່າຢູ່ຝັ່ງໄທເຮົາກໍບໍ່ຮູ້ແບບຊີ້ນະ ຖ້າຜູ້ໃດຮູ້ກໍຄອມເມັນມາບອກແດ່ພີ່ນ້ອງ ເວລາແບບວ່າແຕ່ງງານ ຫຼືວ່າສ້າງຄອບຄົວແບບຊີ້ເນາະ ທາງຝ່າຍຊາຍນີ້ຕ້ອງແບບວ່າເອົາເງິນແບບທີ່ຄຸຍກັນໃຫ້ທັງເບິດບໍ່ແບບຊີ້ນະ. ຄືບ້ານເຮົາມັນເປັນແບບນີ້ ຄືບ້ານເຮົາແບບຄ່າດອງ 30 ລ້ານນີ້ກໍຄືແບບເປັນແຄ່ແບບເວົ້າເຖິງແບບຄ່າດອງເສີຍໆແບບຊີ້ນະ ແຕ່ແບບວ່າເງິນຖອກຈິງໆ ຫຼືວ່າເງິນທີ່ຝ່າຍຊາຍເອົາໃຫ້ຝ່າຍຍິງຫະ ມັນບໍ່ໄດ້ຮອດແບບຊີ້ນະ ໃຫ້ເຄິ່ງໜຶ່ງແບບຊີ້ນະ. ບາງຄົນກໍອາດຈະເລີຍເຄິ່ງກໍວ່າກັນໄປ ແຕ່ວ່າບໍ່ໄດ້ໃຫ້ເບິດທັງເບິດແບບຊີ້ນະພີ່ນ້ອງ. ກໍຄືເຂົາເຈົ້າເວົ້າໄວ້ນີ້ກໍຄືແບບເອົາໄວ້ສະເພາະແບບວ່າ ຕອນແບບວ່າ ເອີ້ນວ່າຈັ່ງໃດ ເປັນຫຼັກຖານບໍ່ ເປັນຫຼັກຖານ ຫຼືວ່າເປັນຫຍັງເຮົາກໍບໍ່ຮູ້ ແຕ່ມັນກໍຖືກັນມາແບບນີ້ຫັ້ນນະ ກໍແລ້ວແຕ່ຜູ້ໃຫຍ່ເຂົາເຈົ້າຄຸຍກັນພີ່ນ້ອງເນາະ. ປະມານນັ້ນແຫຼະພີ່ນ້ອງ ມື້ນີ້ເຮົາກໍໄດ້ມາຕອບຄອມເມັນນີ້ແຫຼະ ທີ່ຖາມ ທີ່ຖາມເຮົາມາ. ຈິງໆແລ້ວເຈົ້າກໍບໍ່ໜ້າຄອມເມັນມາເລີຍເນາະ ຈົນແບບເມຍທວງເລີຍແບບ ແປກ ສອງສະຫຼຶງ ຄອມເມັນທີ່ແບບ ສອງສະຫຼຶງຍັງບໍ່ໄດ້ເພິ່ນວ່າ ຍັງຄ້າງຢູ່ເພິ່ນວ່າ. ໂອ້ຍ ບາດນີ້ເຮັດຈັ່ງໃດບາດນີ້ ຊິຫາເງິນ ຊິທວງເຈົ້າເຊົ້າແລງໂລດບາດນີ້ ຊິຫາເງິນຈັ່ງໃດໃຫ້ໄປຊື້ທອງສອງສະຫຼຶງນີ້ພີ່ນ້ອງ. ສອງສະຫຼຶງນີ້ກໍແພງເຫຼືອເກີນ ມັນບໍ່ຄືເມື່ອກ່ອນເນາະ 10 ປີຜ່ານມາມັນບໍ່ໄດ້ແພງຂະໜາດນີ້ນະ ແຕ່ຕອນນີ້ທອງແຕະບໍ່ໄດ້ເລີຍພີ່ນ້ອງ. ໂອ້ຍ ບາດນີ້ຊິເຮັດຈັ່ງໃດແບບ ຊິຫາເງິນໄປຊື້ທອງໃຫ້ເມຍສອງສະຫຼຶງ ມີຂໍ້ຄ້າງຄາເຈົ້າແລ້ວບາດນີ້. ໂອ້ຍ ພີ່ນ້ອງເອີຍ ຄລິບນີ້ກໍບໍ່ມີຫຍັງຫຼາຍ ພີ່ນ້ອງ ກໍມາຕອບຄອມເມັນພີ່ໆທີ່ຖາມມາເນາະ ວ່າຄ່າສິນສອດສາວລາວນີ້ແພງບໍ່? ມັນກໍແລ້ວແຕ່ເນາະ ວ່າຊ່ວງນີ້ຫາ ຕອນນີ້ຫາ ປັດຈຸບັນນີ້ຫາ ມັນບໍ່ໄດ້ແລ້ວ. ແມ່ນ ປັດຈຸບັນນີ້ບໍ່ໄດ້ແລ້ວ 50 60 ລ້ານພຸ້ນນະ. ແມ່ນ ບໍ່ຕ່ຳກວ່າເກືອບ ແລ້ວກໍ 50 60 ລ້ານ ມັນກໍຫຼາຍຢູ່ ຫຼາຍ ແຕ່ບັດນີ້ທອງເດ້ ຖ້າເຂົາເອີ້ນທອງ ໂອ້ໂທ້ ທອງກໍໜັກອີກເດ້ ໜັກເນາະ. ຜູ້ໃດຊິມີເມຍນີ້ ຜູ້ໃດຊິມີຄອບຄົວເນາະ ສຳລັບຜູ້ຊາຍຊິລູກມີເມຍໃນປັດຈຸບັນນີ້ ເຈົ້າຄວນດີໃຈໃດ ເຈົ້າຄວນດີໃຈໃດ. ຖ້າເຈົ້າເອົາເມຍຕອນນີ້ ເຈົ້າບອກເລີຍວ່າ ເຈົ້າຫາເງິນຂີ້ແຕກຂີ້ແຕນນະ. ແມ່ນ ກໍແມ່ນ ເພື່ອຊິໄດ້ທອງນີ້ກໍບໍ່ແມ່ນງ່າຍ ເພື່ອຊິໄດ້ທອງບາດໜຶ່ງນີ້ກໍບໍ່ແມ່ນງ່າຍເນາະ. ຖ້າເກີດວ່າທາງຝ່າຍຍິງລຽກທອງມາແບບບາດໜຶ່ງແບບຊີ້ ກໍບາດໜຶ່ງມັນກໍ 60,000 ກວ່າແລ້ວ ເພື່ອຊິຫາເງິນໄດ້ 60,000 ນະພີ່ນ້ອງ. ເມື່ອກ່ອນເຮົາອະແບບ ທາງເມຍລຽກມາເນາະ ທາງຜູ້ໃຫຍ່ຝັ່ງເມຍລຽກມາບາດໜຶ່ງ ແຕ່ວ່າບໍ່ໄດ້ໃຫ້ເບິດ ໃຫ້ແຄ່ສອງສະຫຼຶງແມ່ນບໍ່? ມັນກໍໝື່ນນິດໆ. ອັນນີ້ຄືຂ້ອຍບໍ່ຮູ້ເລີຍ. ອັນນີ້ຄືໝື່ນນິດໆ ແຕ່ວ່າຖ້າປັດຈຸບັນນີ້ ຖ້າລຽກມາແບບທອງບາດໜຶ່ງກໍຄືບາດໜຶ່ງແບບນີ້ 60,000 ເລີຍນະພີ່ນ້ອງ ເພື່ອຊິຫາເງິນ 60,000 ໄດ້ອະ. ໂອ້ ສຳລັບຜູ້ຊາຍໃນ ຄ່າຈັດງານອີກ ແມ່ນ ຄ່າຈັດງານອີກ ຜູ້ຊາຍໃນປັດຈຸບັນນີ້ ກໍຕ້ອງແບບວ່າຫາເງິນໃຫ້ເກັ່ງ ເຖິງຈະໄດ້ລູກໄດ້ເມຍພີ່ນ້ອງເອີຍ. ນັ້ນແຫຼະເນາະ ກະຄ່າດອງ ຄັນຊິເວົ້າແລ້ວກະ ມັນກະ ເອີ້ນວ່າຫຍັງນະ ມັນກະເປັນຕາມປະເພນີເນາະ. ແຕ່ຖາມວ່າມັນວັດກັນໄດ້ບໍ່ ແບບວ່າບາງຄົນເນາະ ແຕ່ງກັນແບບຄ່າດອງແບບເປັນ ບາງຄົນກໍແບບ 50 ລ້ານ 60 ລ້ານ ຢູ່ນຳກັນຈົນເຖົ້າຈົນແກ່ກໍມີ. ແມ່ນ ມັນກໍບໍ່ໄດ້ສະເໝີໄປ ມັນກໍບໍ່ໄດ້ກາລັນຕີເນາະ ບໍ່ໄດ້ກາລັນຕີຄ່າດອງນະ ອີຫຍັງກໍຕາມປະເພນີຊື່ ໆ. ແມ່ນ ເຮັດໃຫ້ມັນຖືກຕ້ອງ ອັນນີ້ເຮົານ້ອຍຊິຊື້ແລ້ວໃນເຮົາ. ແມ່ນ ເຮັດໃຫ້ມັນຖືກຕ້ອງຊີ້ນະ ຄືຢ່າງເຮົາເວົ້າເນາະ ວ່າຄ່າດອງມັນກໍບໍ່ໄດ້ກາລັນຕີວ່າເຮົາຊິສາມາດຢູ່ນຳກັນແບບໄດ້ຍາວແບບຈົນແບບວ່າວັນສຸດທ້າຍຂອງຊີວິດບໍ່ ວ່າຊີ້ນະ. ມັນກໍຂຶ້ນຢູ່ກັບຄົນສອງຄົນນັ້ນແຫຼະພີ່ນ້ອງເນາະ. ບາງຄົນບໍ່ໄດ້ແຕ່ງ ເຂົາກໍຢູ່ນຳກັນຈົນເຖົ້າແກ່ ຄືພໍ່ແມ່ເຮົາເນາະ ບາງຄົນເຂົາເຈົ້າກໍບໍ່ໄດ້ແຕ່ງໃດ໋. ປ້າ ຄ່າດອງ ອັນ ຄ່າດອງທີ່ແມ່ເຄີຍເລົ່າໃຫ້ຟັງ ຂອງເຂົາເຈົ້າໃຫ້ 10 ພັນກີບ. 10 ພັນກີບ. ເອີ 10 ພັນກີບ. ເປັນເງິນບາດກະ ຄັນເປັນເງິນບາດກະເທົ່າໃດ? ຖ້າຕີເປັນໃນປັດຈຸບັນນີ້ກະ 20 ບາດ. ນີ້ກະບໍ່ມີຫຍັງຫຼາຍເນາະ ຂອບຄຸນຫຼາຍໆເດີທີ່ເຂົ້າມາຕິດຕາມຮັບຊົມ ແລ້ວກະເອົາໄວ້ພໍ້ກັນຄລິບໜ້າເນາະ. ຄລິບນີ້ໄປແລ້ວ ສະບາຍດີ ສະຫວັດດີຄັບຜົມ.